ະເລີນສຸກ ຈະເລີນພອນ ອອກຕົນຍາດໂຍມ ຍາດຕິທຳທັງຫຼາຍ. ຕອນນີ້ກຳລັງລໍລົດສວນກັນຢູ່ເນາະ ເພາະວ່າຫົນທາງລຳບາກ. ຄະນະພະສົງວັດປ່າພູຄໍ້ກໍໄດ້ມາແຈກເຄື່ອງຢູ່ເມືອງນອງ ເມືອງໂຕໂອ້ຍເນາະ. ຫົນທາງກໍຍາກພໍສົມຄວນເນາະ ເພິ່ນເຮັດໃໝ່ ຜ່າປ່າຜ່າເຫວ. ອັນນີ້ຄືຫົນທາງເພິ່ນບຸກເບີກໃໝ່ເດີ ອອກຕົນຍາດໂຍມ. ຂໍໃຫ້ພໍ່ແມ່ຄູບາອາຈານ ພະສົງສາມະເນນ ອອກຕົນຍາດໂຍມ ຍາດຕິທຳ ມາຮ່ວມສະແຫວງບຸນນຳພໍ່ແມ່ຄູບາອາຈານ ຂໍໃຫ້ຕະຫຼອດປອດໄພເດີ. ອັນນີ້ຄືໂນນເນາະ ໂນນລົດທີ່ຂຶ້ນ ລົດຕູ້ລະຄັນນະ ມັນບໍ່ຂຶ້ນເນາະ ລົດຕູ້ຄັນນະ ລົດຕູ້ຄະນະພະສົງເຮົານີ້ແຫຼະ. ຕອນນີ້ກຳລັງລໍເນາະ ລົດດຶງກັນຂຶ້ນ ທາງມັນລື່ນເນາະ ທາງມັນປຽກ ເຂົາເຈົ້າເຮັດໃໝ່ ເພາະວ່າເຂົາເຈົ້າຊິເຮັດທາງຢາງໃໝ່ ຕັ້ງແຕ່ເມືອງຕາໂອ້ຍຫາເມືອງນອງ ແຂວງສະຫວັນນະເຂດ. ຂໍໃຫ້ພະພຸດ ພະທຳ ພະສົງ ທຳມະຮັກສາ ເທວະດາຮັກສາ ປົກປ້ອງຄຸ້ມຄອງຄະນະພະສົງ ອອກຕົນຍາດໂຍມນີ້ເດີ. ຂໍໃຫ້ບຸນກຸສົນເຫຼົ່າໃດ ຈົ່ງມາລວມມາຫຼໍ່ຫຼອມ ເປັນຕະບະເປັນເດຊະ ຂໍໃຫ້ພໍ່ແມ່ຄູບາອາຈານ ອອກຕົນຍາດໂຍມ ຕະຫຼອດປອດໄພດ້ວຍເຖີດ.